ສະບາຍດີທຸກຄົນ ມື້ນີ້ລົງມາສວນທຸກຄົນ ຊິລົງມາປ່ອຍປາ ແລ້ວກະອັນກະຊັງຍັງເຫຼືອສອງອັນ ແລ້ວກະຊິເອົາລົງໃຫ້ມັນເບິດ ແລ້ວຊິລ້ຽງອັນປາດຸກແດ່ ແລ້ວກະມິລີຊື້ປາອັນປາປາກ ປາກິນຫຍ້າມານຳເນາະທຸກຄົນ ດຽວມິລີຊິໃຫ້ເບິ່ງເດີ. ແຕ່ວ່າຕອນນີ້ເຮົາ ອັນນະຮະ ມື້ນະຮະເອົາລົງເນາະ ມາເບິ່ງກັນວ່າປາຂອງມິລີນີ້ມີປາຫຍັງແດ່. ຫາບ່ອນຕັ້ງກ້ອງກ່ອນເຈົ້າ. ເຂົາລ້ຽງໃສ່ກະຊັງເດ້ ເຂົາກໍຊື້ອັນນີ້ມານຳທຸກຄົນ ມາຫ້ອຍອັນ ຫ້ອຍເຊືອກອັນນີ້ຫັ້ນນະ ທາງຂ້າງນີ້. ໂຕນັ້ນຊື້ມາມັນນ້ອຍໄປ ອັນນີ້ເສັ້ນໃຫຍ່ນີ້. ມິລີຊື້ປານິນມາ ອັນນີ້ຫາປາຫຍັງ? ໂອ້ ມີໂຕໃຫຍ່ນຳວ່າ. ໂອ້ ປາກິນຫຍ້າ ປາກິນຫຍ້ານີ້. ອັນນີ້ຄ່ະຄືປານິນເຈົ້າ ນີ້ຄືປານິນ. ອັນນີ້ 550,000 ເດ້ ຖ້ວຍໜຶ່ງ 50,000 ຖ້ວຍນ້ອຍຫັ້ນແຫຼະ 50. ໂອ້ຍ ບັດນີ້ຫາ ຂ້ອຍຊິປ່ອຍໂຕນີ້ກ່ອນເນາະ ເພາະວ່າກະຊັງນີ້ມັນ ຂ້ອຍປ່ອຍປາປາກ ປາອັນ ປາກິນຫຍ້າ. ແຕ່ວ່າອັນນີ້ຫາຊິແຍກ ມິລີຊິເຮັດເປັນສາມກະຊັງເນາະ ກະຊັງນີ້ຫາປານິນ ແລະອີກກະຊັງໜຶ່ງຫາຊິປ່ອຍປາດຸກ ແຕ່ປາດຸກຍັງບໍ່ຊື້ມາ ແຕ່ວ່າເຮົາຕ້ອງກາງແງ່ງກ່ອນ. ແງ່ງນີ້ຫາຊິໃສ່ປານິນ ອັນປາປາກກັບປາກິນຫຍ້ານີ້ຊິໃສ່ລວມກັນເນາະ ເພາະວ່າເຮົາລົງແລ້ວກະຊັງໜຶ່ງເດ້ ກະຊິມັດຕໍ່ໆກັນໄປນີ້ແຫຼະ. ມາ ເຈົ້າມາປ່ອຍນຳກັນເດີ ປ່ອຍປູປ່ອຍປານຳກັນ. ແລ້ວມິລີຕັ້ງກ້ອງໄວ້ແບບນີ້. ມາເຈົ້າ ອາດຈະເອົາກ້ອງໄວ້ຢູ່ນັ້ນ ເພາະຂ້ອຍຢ້ານນັ້ນ ຂ້ອຍຢ້ານໂທລະສັບຂ້ອຍຕົກນ້ຳ. ປ່ອຍແຕ່ເຊົ້າ ປ່ອຍສວຍມາກະ ຢ້ານມັນອັນນັ້ນ ເຈົ້າ ມັນຕ້ອງສວຍ ມັນຮ້ອນແດດ ຢ້ານມັນຕຸຍ. ຮຽບຮ້ອຍ ບັດນີ້ ໜຶ່ງໂຕ ໜຶ່ງໂຕ. ເອົ້າ ຄືວ່າມິລີເອົາຫົວອາຫານລົງມາແຫຼະ ຄ່ອຍໃສ່ຫົວອາຫານບັດນີ້. ແມ່ຂ້ອຍອັນໄປຕັດມົງຕັດໄມ້ ຊິມັດ ອ້າວ ບາດນີ້ ຫົວອາຫານຢູ່ໃສ? ຄືວ່າປ່ອນຊັ້ນ ຫົວອາຫານຊິລອງໄປເກືອອັນປາໂຕນັ້ນກ່ອນ ໄປເບິ່ງນຳກັນເນາະເຈົ້າ. ຫັ້ນເດ້ ບໍ່ປາຂ້ອຍ ອັນກວ້າງ 2 ຍາວ 3 ເມັດ. ໃນນີ້ຫາມີປາຂໍ້ນຳໃດ ແລ້ວກໍປານິນ ປາປາກ ປາໄນກໍມີໄດ໋ຢູ່ຮ້ານນະ ແຕ່ວ່າບໍ່ໄດ້ຊື້ ເພາະບໍ່ເຄີຍລ້ຽງປາໄນນະ. ຕອນນີ້ກໍແດດກໍກຳລັງອັນນັ້ນໄດ໋ເຈົ້າ ແດດກຳລັງມາ. ຂ້ອຍຊິເອີ້ນມັນກຸກໆໆໆໆ. ມັນຊິຂຶ້ນກິນບໍ່? ນີ້ເຈົ້າກິນແລ້ວ ໂອ້ຍ ຮູ້ສຶກມີຄວາມສຸກພູມໃຈວ່າ. ເຈົ້າຫຼາຍໆ ອ້າຍ ຂ້ອຍຮູ້ສຶກວ່າ ເຫັນບໍ່ ມັນມາກິນແລ້ວ ຍຸບໆຢູ່. ລູກປາຄໍ່ກໍມີເດ້ນີ້ຫະ. ສາມສາຍພັນ. ອັນນີ້ໃບບົວທີ່ເຮົາໃສ່ນີ້ ແບບວ່າບໍ່ໃຫ້ອັນມັນຮ້ອນຫັ້ນນະ ໃຫ້ປາມັນມາຊົນ. ບໍ່ນີ້ຫະເດີ ອັນຊື້ມາປ່ອຍນີ້ປະມານ ເປັນເງິນກີບກໍປະມານ 250,000 ປາທີ່ເຫັນນີ້ຄື 250,000. ກິນ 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 ມັນກິນໄດ້ຢູ່ບໍ່ນີ້ຫະ? ຄືວ່າໄຫຼແຫບບໍ? ມັນຫົວອາຫານໃຫຍ່ເກີນໄປບໍ? ບໍ່ແລ້ວມັນເປື່ອຍແລ້ວມັນກໍຄ່ອຍກິນຫັ້ນແຫຼະເນາະ ຫົວອາຫານ. ກັບມາເບິ່ງເຮົາ ປ້າ ຄົນສູ້ແດດເດ້ຊຸມື້ນີ້ ມາຢູ່ບ້ານນີ້ ໂຫ ບໍ່ຕ້ອງຢາກເວົ້າເຈົ້າເອີຍ ແຂງດົງແຂງແດດ ເຮັດໄຮ່ເຮັດນາເນາະ ຊີວິດຄົນເຮົາມັນປ່ຽນແປງ. ຂ້ອຍຊິເກືອສ່ຳນີ້ກ່ອນ ເພາະວ່າມັນກໍຄ່ອຍຕອດກິນເທົ່າໃດ. ກິນໄດ້ຢູ່ບໍ່? ຂ້ອຍຄືບໍ່ເຫັນປາຄໍ່ວະ. ຂ້ອຍບໍ່ເຫັນລູກປາຄໍ່ຂຶ້ນມາ. ກາງໄວ້ຫັ້ນເດ້ ຂ້ອຍກາງໄວ້ ເອົາໄມ້ໂຕ່ງໄວ້ເປັນສີ່ຫຼ່ຽມ ແລ້ວກໍມັດອີກຂ້າງໜຶ່ງ ມັດກະຕັບກັບອັນທີ່ເຮົາເຮັດແລ້ວ. ຕັ້ງກ້ອງ. ເບິ່ງຄືນີ້ກ່ອນ ປະກ່ອນ ໃຫ້ເຈົ້າມາມັດ ມັນມີເຖິງຢູ່. ອັນນີ້ບໍ່? ນີ້ມາ ມັດຕີນມັນກ່ອນເຮີ້ຍ ລຸ່ມ ມຸດລົງມາ ລຸ່ມແລ້ວໃດ ມຸດລົງບຸຍໆໂລດ. ພື້ນອັນນັ້ນເດ້ ພື້ນຂອງບັກແຕັດ ໂດນເຮັດວ່າຢູ່ພື້ນເດ້. ມັດຢູ່ພື້ນໂລດ ນັ້ນຕີນແຫຍ່ງມັນຊິຟູຂຶ້ນ ລະໄວ້ເດ້. ອ້າວ ໄວ້ໄດ້ ເຈົ້າກໍມາທາງນີ້ ຂຶ້ນມາພີ້ ກ່ຽວມາມັດຕົວນີ້. ເຮົາກໍມັດຕົວນີ້ກ່ອນແຫຼະ ແນວນີ້ຫະ ເອົາເທົ່າລົງໄວ້ເຖາະ. ໂອ້ຍ ກະດຽວຊື້ຄົບໝົດເລີຍ ພະຍານປີ ເຮົາລືມຕໍ່ຕົວນັ້ນຫາ ເຮົາລືມຕໍ່. ຕົວລຸ່ມຈະມັດລະ. ໃສ່ລາວເຮັດວຽກແລ້ວບາດນີ້ ສ່ຳຜູ້ຊາຍຢູ່ຊື່ໆ ລາວບໍ່ຢ້ານປິງ ລາວຢ້ານຢູ່ ແຕ່ບໍ່ສ່ຳຂ້ອຍ ຂ້ອຍນີ້ນະ ປ້າ ສູງກວ່າ ເອົ້າ ມັນເຂັງເລີຍ ບໍ່ໄດ້ສູງແລ້ວ. ຢຽບ ເອົາ ກະຢ່າ ດຶງເຄັ່ງ ດຶງເຄັ່ງ ສ່ຳນັ້ນແຫຼະ ເລີຍ ຄືຕ່ຳເລີຍ ປາຫັ້ນບໍ່ໄດ້. ນັ້ນກ່ອນ ສຽບ ມາສຽບຕົວນີ້ກ່ອນ ເຈົ້າ ມັນບໍ່ທັນດອກດອກ ໄດ້ເຮົາກໍລົງມາແປງ ເຮົາລົງມາແປງ ມັດຕົວນີ້ກ່ອນ ຕ່ຳເນາະ ຕ່ຳກໍວ່າຕ່ຳ ເຮົາກໍຄືມັດຕິດແລ້ວ ມັດໃສ່ເສົາ ເອົາຫຸ່ນເສົາໃໝ່ໄດ້ ເສົາເປັນອຸ່ນເຮັດ ນີ້ນະ ງ່າຍໆ ຢູ່ນີ້ເນາະ. ເຈາະກໍມັນລົງຈຳເລີຍແຫຼະ ອັນນີ້ເອົາໄມ້ ອັນນີ້ກໍເຈາະໃຫ້ມັນລົງ ມີແຕ່ຜູ້ເປັນໆເບິດເຮັດທຸກຄົນ. ໂອ້ ຊ່ຳນີ້ແຫຼະທຸກຄົນ ບໍ່ແລ້ວມາຫາມາເບິ່ງຕອນຕໍ່ໄປເນາະ ມັນຍາວແຫຼະ.